ເບິ່ງມີ ເອີຍ ແມ່ນ ເອົາ ເບິ່ງແຮງ ເຂົ້າເບິ່ງແຮງແລ້ວ. ໂອ້ ແມ່ນລັບບໍ່? ຍັງວ່າພັນໄປ ບໍ່ທັນຮອດບັງທອກ ທອກກັນເລີຍຕິ. ກະໂຫຼດ ກະໂຫຼດຮ້ານກ່ອນ. ບໍ່ໄດ້ ບໍ່ແມ່ນຕາເຊື່ອໄດ້ ລາງເທື່ອຍູ້ມາ ຍູ້ມາ ຍູ້ຈະຕຳໝົດຫົວຜູ້ໃດ. ໂອ້ ລາວຫຍອກເຈົ້າ ເຈົ້າເຫັນເຈົ້າຄຽດເນາະ. ຢູ່ສອງຄົນຜົວເມຍລາວຫຍອກເດ້. ໂອ້ ຢາກຄຶງບໍ່ໄດ້ ເຂົາວ່າ ມັນເມື່ອຍ. ໄປອອກກຳລັງກາຍພຸ້ນ. ໄດ້ເຮັດອີ່ຫຍັງອັນນັ້ນ ເຫັນແຕ່ຕາ ບໍ່ເຫັນໜ້າ ເດັດບາດນີ້. ວ່າຊິໄປໄດ້ບໍ່ບາດນີ້? ຊິໄປໄດ້ບໍ່? ຂາຍແຖວນີ້ບໍ່ຈັກ. ຮຽບຮ້ອຍ ຮຽບຮ້ອຍ. ນັ້ນ ທາງຂີ້ຕົມຢູ່ນີ້ບາດນີ້. ໂລ່ງແລ້ວ ຝົນຕົກຫາຍເຊົານີ້. ນີ້ນະ ເຂົ້າເລີນນີ້ພໍ່. ເຂົ້ານີ້ໄດ້ບໍ່? ມັນຈັ່ງບໍ່ໄດ້ງອກ ມັນຈັ່ງບໍ່ໄດ້ນັ້ນເນາະ. ແມ່ນ. ກາບທັກທາຍສະບາຍດີເດີປ້າລຸງເນາະ ມາສູ່ໆ ສູ່ຄົນ. ມື້ນີ້ກະມາພີ້ ພີ່ນ້ອງເອີຍ ຂຶ້ນມາເໜືອແລ້ວມື້ນີ້ ນຶກວ່າໄກແລ້ວ ບໍ່ໄດ້ອອກມາແຕ່ບ້ານເປັນເດືອນແລ້ວ ພີ່ນ້ອງເອີຍເນາະ. ນີ້ກໍໄດ້ເຂົ້າມາຢ້ຽມມາຢາມເນາະ. ກັບທັກທາຍສະບາຍດີ ສະບາຍດີ ສະບາຍດີເດ້. ມື້ນີ້ກະມາຢ້ຽມທັງພໍ່ຍາວກັບສາວສຸກ ທີ່ຊິຂຶ້ນທາງເທິງແຫຼະ ເຫັນລາວອິກງອມໆ ງຽມຢູ່ສອງຜົວເມຍເພິ່ນ ແຕ່ວ່າຊິມາຢ້ຽມມາຢາມກ່ອນ. ອ້າ ຄືອາກາດເຢັນແທ້ອັນນີ້. ໂອ້ ປາດລົງເລີຍເນາະ ອາກາດໜາວອີ່ຫຼີເດ້. ເອີ ຈອດລົດຈອດລາເນາະ. ໄປກ່ອນ ມາລົດ. ສະບາຍດີສາວສຸກ. ໂດຍ ຂອງພໍ່ຍາວ ລາວເຮັດຫຍັງນີ້ນະ? ສວນຂີ້ດິນ. ສະບາຍດີ ຂີ້ດິນເຂົ້າເຮືອນກັນເນາະ. ສວນເອົາຢູ່ນີ້ເລີຍອັນນີ້. ອໍ ນີ້ເນາະ ເນາະ ຂີ້ດິນ ຂີ້ດິນເພິ່ນບຸກເບີກທາງນີ້ບໍ່ ສາວສຸກ? ດິນມັນໄຖໄປນີ້ບໍ່? ເພິ່ນບໍ່ໄດ້ຫ້າມບໍ່? ເພິ່ນຢາກໃຫ້ເອົາແລ້ວເນາະ ມັນແປນ. ຊວນໄປໃສໃສນີ້ນະ? ໂອ້ ເຮັດຫ້ອງນ້ຳແດ່. ມາລົງມືເຮັດຂອງເຈົ້າຂອງລະບາດນີ້ເນາະ. ໂດຍ ບຸນວີນເມືອ ມາແລ້ວ ເມືອແລ້ວ. ໂດຍ ເຈ້ຢູ່ນຳບໍ່? ໂດຍ ເອີ ມາແລ້ວ. ໄປຢືນຊວນຕົວເອງຢູ່ໃຕ້ວ່າ ມັນກໍຄວັນເຂົ້າເຈົ້າຂອງແລ້ວ. ໂອ້ຍ ຢືນໃຕ້ລົມເນາະ ມາຊວນຂຶ້ນຫ້ວຍ. ມັນແມ່ນຢູ່ບໍ່ເດືອນ 4 ອັນນີ້? ວ່າເດືອນ 2 ເດືອນປີໃໝ່ໄປຈັກອັນນີ້. ປ່ຽນລະບົບໃໝ່ເດ້. ເອີ ສະບາຍດີ. ໂດຍ ນີ້ລະພໍ່ຊ່າງຢູ່ນີ້. ເຮັດແບບໃດລະບົບຫ້ອງນ້ຳພໍ່ຊ່າງນີ້? ໂອ້ ເທຝາ ແບບອັນນັ້ນນະ ເຮົາບໍ່ໄດ້ໃສ່ທໍ່ເດ້ ຄັນໃສ່ທໍ່ແລ້ວມັນຊິເປັນໄວ ນ້ຳຂາດເດ້. ນີ້ກໍ່ເລີຍ. ແມ່ນ. ຖ້ວມເທິງນີ້ ເຈາະທໍ່ລົງມານີ້ ເຈາະ. ສອງອັນນັ້ນບໍ່ນີ້? ແມ່ນ ສອງຮ່ອງ. ແມ່ນ ອັນນີ້ປິດໄວ້. ແມ່ນ ປິດໄປເບິດແລ້ວ. ເອົາ ບໍ່ໄດ້ຈິກບໍ່ພໍ່ຊ່າງ? ບໍ່ໄດ້ ເທລົງໄປແຫຼະ ເຮົາກະອັນນັ້ນນະ ຕົວພື້ນມັນນັ້ນ ເຮົາໃສ່ດິນໄວ້ຢ່າງ ແຕ່ວ່າຕົວນີ້ເຮົາກະເທປິດເບິດແລ້ວ. ອັນນີ້ໄດ້ຈະເຮັດແບບຊີ້ບໍ່? ອັນໃດ? ອັນນີ້ນະ ເອົາໄມ້ໃສ່ແລ້ວກໍຢ່າບໍ່? ບໍ່ແລ້ວ ເອົາເຫຼັກມາໃສ່ຕີແບບ ກໍເທເປັນແທ່ງເລີຍ. ໂອ້ ນຶກວ່າເອົາໄມ້ແປ້ນປິດແບບນີ້ນະ. ບໍ່ແລ້ວ ບໍ່ໄດ້ແລ້ວ. ມັນຊິບໍ່ມີກິ່ນຕວດຕວດບໍ່? ມັນກະໂຕດຖ້ວມລົງແລ້ວ ບໍ່ໄດ້ແລ້ວ. ເນາະ ຢ່າວ່າກິ່ນຕວດຕວດ ນັ່ງກິນເຂົ້າຢູ່ຫ້ວຍ ກິ່ນມາລາແລ້ວເຈົ້າ. ໂອ້ຍ ບໍ່ໄດ້ແລ້ວ ຂ້ອຍເຮັດຕ້ອງ ໂອ້ ບໍ່ຢາກໃຫ້ ຂໍໂທດນຳ ບໍ່ຢາກໃຫ້ ມັນບໍ່ມີພຸ້ນລະ. ໂດຍ ເຮັດຫ້ອງນ້ຳລະບົບໃໝ່. ບໍ່ກະເກົ່າ ແຕ່ດັ້ງເດີມມາແລ້ວ ພວກເຮົາບໍ່ໄດ້ໃສ່ທໍ່ຫັ້ນນະ. ໂດຍ ກໍ່ຂຶ້ນໄປນີ້ໃສ່ປະມານຈັກກ້ອນນີ້? ຕົວນີ້ຂຶ້ນບໍ່? ນີ້ ຕົວທໍ່ລຸມນັ້ນ. ກໍ່ຊ່ຳນີ້ກໍປິດ ແລ້ວກໍຖົມດິນລະ ມີແຕ່ວ່າເຮົາເບິ່ງບລັອກເຮົາເຫຼືອ ເຮົາກໍກໍ່ແທ່ງມານີ້ ແລ້ວກໍເທພື້ນຕົວນີ້ ເຈາະເຂົ້າໄປນີ້ ຜ່ານແຮ່ຜ່ານຊາຍມານີ້. ໂດຍ ຖ້າມັນເຕັມກໍມີຖ່ານ ມີແຮ່ ມີຊາຍ ຕົວລະ ບໍ່ເອົາກວ້າງດອກ ຄັນມັນເຕັມວ່າ ມັນບໍ່ເຕັມ ໂດຍ ມັນກໍຢູ່ລຸ່ມພຸ້ນລະ ອາໄສມັນເກັບກິນດູດກິນ. ຫ້ອງນ້ຳລະບົບໃໝ່ ບໍ່ເຄີຍເຫັນ ຊິບອກຫ້ອງນ້ຳໃຕ້ດິນນະຕິ. ກະງົງຢູ່ລະ ໂອ້ ບໍ່ເຄີຍ ເຮົາບໍ່ເຄີຍເຫັນເດ້ ແຕ່ເກົ່າມີແຕ່ສ້າງທໍ່ມາເດ້. ແມ່ນໆ ມີແຕ່ກໍ່ໄດ້ ຢູ່ແຖວໄປແຖວສະຫວັນກໍກໍ່ໄດ້. ບໍ່ ກໍ່ແມ່ນ. ໂອ້ ຢູ່ເຮືອນເຮັດແບບນີ້ຄືກັນ. ແມ່ນ ຕົວນ້ອງໜ້າລຸ່ມນີ້ ໜ້າຕົວນີ້ ເຂົາເຈົ້າເຮັດກັນ ເຂົາກໍ່ ກໍ່ແບບນີ້ຄືກັນ. ແມ່ນ ກໍ່ແລ້ວ ນີ້ກະຊ່ວງຫັ້ນແຫຼະ ພໍ່ເຖົ້າມາຊ່ວງ ລາວວ່າແຕ່ເກົ່າເຮັດດຳແລ້ວ ກ້ອນໜຶ່ງແບບເປັນລູກເຂີຍ. ໂດຍ ວ່ານີ້ກຳລັງເຮັດຕົວນີ້ ຊານອັນນີ້. ເຮັດຈັກມື້ລະນີ້ນະ? ສາມສີ່ມື້ນີ້ນະ. ສາມມື້ສີ່ມື້ນີ້. ແມ່ນ ໂອ້ ໃຊ່ລູກຊາຍ ຄືວ່າ ເມືອແລ້ວ ເມືອແຮງ. ເມືອແລ້ວ. ເມືອແລ້ວ. ເມືອມື້ໃດນະ? ວານ. ເມືອວານນີ້. ມານຳບ່າວບີ ໂທຫາບ່າວບີແຕ່ເຊົ້າ. ຍັງມາຢ້ຽມນ້ອງບໍ່ຈັກ. ເອີ ຈັ່ງວ່ານີ້ແຫຼະ ເບິດເງິນພຸ້ນລະ ໄດ້ເງິນແລ້ວ ຢ້ານວ່າເມືອ ຂໍເຂົາໃຫ້ 500,000. ອໍ ງານເກົ່າງານໃໝ່. ງານທີ່ວ່າຮັບຫັ້ນເບິດແລ້ວບໍ່ຊະ? ແມ່ນ ເບິດແລ້ວ. ໄດ້ມາເຮັດຂອງເຈົ້າຂອງບາດນີ້. ແມ່ນ ມີແຕ່ຂໍມາເຮັດກະ ມີງານບາລີຫຼັງຄາ ໄມ້ເພິ່ນສັ່ງໄປແລ້ວ ຈັກມື້ໃດເພິ່ນວ່າຍັງບໍ່ມີງົບຫຼັງຄາຫັ້ນນະ. ຢູ່ໃສນະ? ຢູ່ພຸ້ນ ບ້ານນາແພກ. ໂອ້ ໄມ້ມື້ວານນີ້ພໍ່ຊ່າງເອົາໄປນັ້ນແລ້ວ ເອົາໄປສົ່ງແລ້ວ ບ້ານ. ໄດ້ຍິນເຫັນໃນຄລິບໃນຫຍັງ ເຫັນບ່າວລີເພິ່ນ ແມ່ບໍ່ສະບາຍ ກໍຄືວ່າໄຫ້ຢູ່ ພໍ່ຊ່າງກໍຈະໄຫ້ນຳແລ້ວ. ແມ່ນ ແມ່ເພິ່ນບໍ່ສະບາຍ. ເກົ່າແລ້ວ. ໂດຍ ແມ່ນ ລູກມີຫຼາຍພະຍາດ ລາວກະ ແມ່ນ ປົກກະຕິແຫຼະ ໄປເປັນມາແລ້ວກະ ແມ່ນ ມີທາງທີ່ນີ້ໝົດແຫຼະ. ໂດຍ ບໍ່ຖືກໃຜ ໃຜກໍບໍ່ຮູ້ດອກ ຄຽດ. ແຕ່ວ່າ ໂອ້ຍ ມັນຫຼາຍຢ່າງ. ແມ່ນ ເຈົ້າພາຍຂອງມາຫາເຈົ້າບໍ່ກີ້ນີ້? ໂອ້ ໄປສັ່ງສົ່ງແມງແຄງໃຫ້ພໍ່ເຖົ້າແມ່ເຖົ້າຕິ ຢ້ານເພິ່ນຫາໃຫ້ແຕ່ມື້ວານ ແຕ່ຄືນ ເຮົາບໍ່ຈັກ. ໂອ້ ເພິ່ນຂາຍຕໍ່ບໍ່ນັ້ນນະ? ເພິ່ນສັ່ງມາກິນ. ຂາຍພໍທຶນ ໂຕລະພັນ ໂຕ 2000. ບໍ່ ພໍ່ເຖົ້າແມ່ເຖົ້າເຈົ້າໄດ້ຊື້ໄປຂາຍບໍ່? ໂອ້ຍ ບໍ່ແລ້ວ ຊື້ກິນນີ້ແລ້ວ. ມີແຕ່ຊື້ກິນດອກ ບໍ່ໄດ້ຂາຍດອກ ພໍ່ເຖົ້າແມ່ເຖົ້າ. ໂດຍ ໂດຍ ເພິ່ນຊື້ຂາຍຕໍ່. ໂດຍ ຄິດວ່າເພິ່ນຂາຍຂອງມາຫາພໍ່ຍ່າບໍ່ກີ້ນີ້ຫວາ? ໂອ້ຍ ບໍ່ຈັກ ໄປເຂົ້າບ້ານນາກອຍ ໄປເອົາເຄື່ອງມາແຕ່ບ້ານນາແພກ ເຫັນເຂົາເຈົ້າປີ້ງຂຽດຂາຍຢູ່ໃນ. ໂດຍ ຖາມເບິ່ງ ຍັງຮ້ອນຢູ່ ປີ້ງໜຶ່ງ 20,000 ປາໂທ້ ໄດ້ ຈຳເປັນແລ້ວ ມາກໍໃຫ້ເມຍຜັດ ຜັດແຈ່ວ ຂຽດນະ. ແມ່ນ ຜັດລະເຮັດຄົນເອົາອະ ປີ້ງສຸກເດ້. ໂດຍ ເຂົາກໍລົງມາວຽກນີ້. ດຽວມາຊ່າງຕຸກຢູ່ ເຫັນມາຈອດຢູ່ຄູ່ມື້ ຊ່າງຕຸກຢູ່ເດ ຍັງບໍ່ແລ້ວບໍ່ ຂ້ອຍວ່າມາຊ່ອຍຊ່າງວ່າ ຂຶ້ນໄມ້ໂຄງນີ້ລະ. ອັນນີ້ອັນ ກັບມານີ້ຄືຫ້ອງນ້ຳນີ້ຜູ້ໃຫຍ່ເຮັດບໍ່ ຫຼືວ່າງົບຂອງເຈົ້າເອງ? ເພາະຜູ້ໃຫຍ່ເພິ່ນຊື້ໃຫ້ ເລີຍວ່າ ເລີຍກໍຄິດວ່າມັນຊິພໍດີຫັ້ນນະ ກໍເລີຍວ່າຊື້ໃຫ້ກັບອ້າຍແດ່ ເງິນປະມານຂອງສາມນີ້ແຫຼະ 300 ນີ້ແຫຼະ ໄລ່ເປັນເງິນເຮົາກໍຫົກປາຍໆ ໄລ່ນ້ຳມັນເພື່ອເຮົາແລ່ນໄປເອົາຫັ້ນນີ້ ຍັງເຫຼືອຢູ່ຫ້າປາຍຫັ້ນນະ ເຮົາໄດ້ມາອັນນັ້ນນະ ຊື້ແຮ່ກັບຊາຍ ມັນກໍຕົກ 4 ລ້ານແລ້ວເດ້. ໂດຍ. ບາດນີ້ເຮົາກໍຊື້ບລັອກອີກກໍ 2 ລ້ານ 2 ລ້ານເປັນ 6 ລ້ານແລ້ວ ເຫຼັກອີກ ປູນອີກ. ບລັອກນີ້ເພິ່ນມາສົ່ງໃໝ່ບໍ່ນີ້ນະ? ແມ່ນ ກໍຊື້ 500 ຍັງເທົ່ານີ້ແຫຼະ. ມັນຄືເປັນບລັອກເກົ່າແຕ່ດົນເນາະ. ແມ່ນ. ແຕ່ວ່າແຂງດີເດ້ແບບນີ້. ເຮົາມາເບິ່ງແລ້ວ ມັນຈັບຕົວນີ້ຄືວ່າມັນແໜ້ນຢູ່ເດ້. ແມ່ນ ເຮົາເບິ່ງຄືວ່າເປັນບລັອກແຕ່ດົນ ແຕ່ວ່າ ມັນແບບຂີ້ຕົມເດ້. ແມ່ນ ຝົນຕົກ ນີ້ແຫຼະ ມັນ ແຂງ. ແມ່ນ ຂ້ອຍກໍວ່າ ເອີ ໂອເຄຢູ່. ຜູ້ໃຫຍ່ຝາກມາຜ່ານອັນທາງພໍ່ຍາວເອງໄດ້ບໍ່? ແມ່ນ. ອໍ ຄົນຕິດຕາມບຸນທະວີນຳຫັ້ນລະ. ໂດຍ. ສົ່ງ ແລ້ວກະແບ່ງໃຫ້ບຸນທະວີແດ່ກັບສາຍຟ້າຜູ້ລະແສນ. ໂດຍ ດີແລ້ວ ຫຼືວ່າສາທຸແລ້ວເນາະພໍ່ຍາວເນາະ. ໂດຍ ກະຊັ້ນ ໂອ້ຍ ບໍ່ໄດ້ເກີດເດ້ ສາວບຸນເດ້. ໂດຍ. ຫ້ອງນ້ຳນີ້ບໍ່ຄິດແລ້ວ ບາດນີ້ກະຊິເຮັດໂຄງຫຼັງຄາໄວ້ນີ້ກະໄປຫາເງິນຕໍ່ອີກແລ້ວ ຊິຊື້ ເພິ່ນຈະໄດ້ງົບແບບອັນໂຕນະ ໂຄງຫຼັງຄານີ້ກະໄດ້ແຕ່ໄມ້ຫັ້ນແຫຼະ ກັບຕະປູຊິໄດ້ຢູ່. ແມ່ນເພິ່ນນະ. ແນວມຸງເດ້ຫຍັງພໍ່ຍາວ? ມັນບໍ່ມີແນວມຸງນີ້ແຫຼະ ເບິດແຫຼະ ໂຄງໄວ້ນີ້ແຫຼະ. ແລ້ວໄມ້ນະພໍບໍ່ແລ້ວຫວາ? ເອີ ພໍແລ້ວນີ້ໄມ້ພໍເດ້. ໂອ້ຍ ເຮັດຕົວນີ້ແລ້ວ ແລ້ວກໍຂຶ້ນໂຄງ. ເອົາມາພີ້ແລ້ວໄມ້ເຈົ້າຂອງນະ. ແມ່ນ ເພິ່ນເອົາໄມ້ແກ່ໄປແກ່ມາກໍເຈົ້າລະ ເຂົາກໍ ໂອ້ ເຂົາເຈັດແປດແສນແລ້ວ ເອົາລົງກະຊອງ 2 ແສນ 3 ແສນ ແກ່ພຸ້ນອີກຕິ. ເອົາລົງໄປແກ່ຂຶ້ນມາອີກ 3 ແສນ 6 ແສນໄປ ໄລ່ແລ້ວ ຂ້ອຍວ່າຈະເຂົ້າເປັນພັນລະ ວ່າຢູ່ນີ້ເພິ່ນບໍ່ເຂົ້າ ຢ້ານມັນເສຍ. ແມ່ນ. ນີ້ຊຸມເຈົ້າຍ້າຍມານອນຢູ່ພີ້ແລ້ວບໍ່? ແມ່ນ ຢູ່ບ້ານ ຂ້ອຍນີ້ນອນຢູ່ພີ້ ເອີ ຊ່າງນອນຢູ່ພີ້ ເພິ່ນແມ່ນພຸ້ນ ບາງເທື່ອກະ ຍ້າຍຄົວຍ້າຍຫຍັງມາພີ້ເບິດແຫຼະ. ໂອ້ ຂອງ ຂອງກິນກະຢູ່ກິນນີ້ແຫຼະ ຢູ່ນຳກັນນີ້ແຫຼະ. ຍາກ ເພິ່ນເປັນຄົນຜູ້ດຽວ ເພິ່ນຊ້າແດ່ ເລີຍວ່າຕັດສິນໃຈມາກິນເຂົ້າຢູ່ພີ້. ສົມມຸດວ່າເຈົ້າເຮັດແບບຊີ້ນີ້ ຫ້ອງນ້ຳປະມານນີ້ນີ້ ເທົ່າໃດນີ້ພໍ່ຍາວ ຫ້ອງດຽວນີ້ ຖ້າເຮັດ? ເຮົາ ອັນນີ້ມີແຕ່ເຮົາເຮັດຊ່ອຍເຫຼືອກະບໍ່ໄດ້ແລ້ວ ເປັນເງິນກະຕົກຢູ່ສີ່ນີ້ແຫຼະ. 4 ລ້ານ ສາມປາຍໆ ເອີ ເພື່ອກັນປອກກັນເປື້ອນ ເກົ່າຫັ້ນ 3 ລ້ານ 7 ແສນ ມາໄລ່ເງິນບາດ ມັນກໍປົກກະຕິ ເຮົາໄລ່ເງິນກີບເອົາ ກໍປະມານສີ່ນີ້ແຫຼະ ກໍແຕ່ເຮົາບໍ່ໃສ່ກະໂຫຼ ສີສາເຮົາບໍ່ໄດ້ອັນນັ້ນ ໂຕນັ້ນ ກໍຕ້ອງເຮັດກໍ່ໂບກທຳມະດາ. ກໍດຽວ ຫຼືວ່າໃຊ້ງານໄດ້. ແມ່ນ ໃຊ້ງານໄດ້ ມັນເປັນບານກັບບານຢາງເດ້ ເຮົາບໍ່ໄດ້ກົບບໍ່ໄດ້ຫຍັງ ຄັນວ່າເປັນງານບານໄມ້ ເຮົາກົບເຮົາຫຍັງ ຍັງວ່າໃຊ້ຟືນໄຟຫຼາຍ ເຮົາຕັ້ງຂຶ້ນມີແຕ່ເຮົາຕັ້ງໃສ່ຊື່ ແມ່ນ ມັນກໍງານຢູ່ 4 ລ້ານເດ້. ແມ່ນ ປະມານນັ້ນແຫຼະ 2 ແມັດ 50 ຕົວນີ້ມານີ້ 2 ແມັດ 50 ອັນນັ້ນ 2 ແມັດ ເຮັດສ່ຳນີ້ກັບຄອບຄົວກໍພໍດີແລ້ວ. ພໍດີແລ້ວ ສອງຜົວເມຍມັນກໍບໍ່ເຕັມງ່າຍດອກ ຖ້າວ່າບໍ່ມີງານຕໍ່ນີ້ແມ່ນເຮັດຫ້ອງນ້ຳແລ້ວ ເຈົ້າຊິຂຶ້ນໂຄງໄມ້ບາດນີ້. ແມ່ນ ເບິດໂຄງໄມ້ແລ້ວກໍເມືອຫາງານອີກ ໄປຫາງານຫາເງິນມາຊື້ສັງກະສີ. ແມ່ນ. ອໍ ວ່າບໍ່ໄດ້ຊື້ມຸງ ຈະເຮັດນີ້ໄດ້ກໍເນາະ. ແມ່ນ. ສອງຫ້ອງ. ສອງຫ້ອງ ບາງເທື່ອຜູ້ຄົນເຮັດສາມ ຫ້ອງທີສາມ ບ່ອນເກັບແຮ່ເກັບຊາຍ ຜ່ານແຮ່ຜ່ານຊາຍນຳນະ. ເອີ ມີ ເອີ ແມ່ ເບິ່ງແຮງ ເຂົ້າເບິ່ງແຮງແລ້ວ. ໂອ້ ແມ່ນຫຼັບບໍ່? ຍັງວ່າຜັດໄປ ບໍ່ທັນຮອດເບິ່ງໂທກໆກັນເລີຍຕິ. ກະໂຫຼດ ກະໂຫຼດຮ້ານກ່ອນ. ບໍ່ແມ່ນຕາເຊື່ອໄດ້ ລາງເທື່ອຍູ້ມາ ຍູ້ມາ ຍູ້ຈະຕຳໝົດຫົວຜູ້ໃດ. ໂອ້ ລາວຫຍອກເຈົ້າ ເຈົ້າເຫັນເຈົ້າຄຽດເນາະ. ຢູ່ສອງຄົນຜົວເມຍລາວຫຍອກເດ້ ຢາກຂຶ້ນບໍ່ໄດ້ເຂົາວ່າ ແຕ່ມັນເມື່ອຍ. ແຕ່ວ່າ ໂອ້ຍ ນັ່ງຢູ່ໃຜຢູ່ມັນກໍຍູ້ມາໃສ່ຫົວ. ເອີ ຫຼີກໄປໃຫ້ລາວ ມັນບໍ່ມີເດ້ ມັນຈະເບິດ ວ່າຈັ່ງ ຢ່າມາຕຳຜົວເດ້ ສຸດທ້າຍມາໜ່ວຍແມ່ເຂົ້ານີ້ລະບາດ. ດີໃຈນຳແດ່ພໍ່ຍາວ ຄ່ອຍເປັນຄ່ອຍໄປ. ຕອນນີ້ກະເລື່ອງຫ້ອງນ້ຳນີ້ ງົບພໍແລ້ວບໍ່ ຫ້ອງນ້ຳນີ້ພໍ່ຍາວ? ຍັງແຕ່ງົບໂບກກັບໂຄວິດໄດ໋ ເພາະວ່າບ້ານຫັ້ນກັບວົງກົບມັນຂ້ອຍຊື້ແລ້ວ ໂຕນັ້ນກໍຕົກຢູ່ພັນປາຍ. ບໍ່ມີ ຍັງບໍ່ມີອັນຫົວສ້ວມ. ແມ່ນ ຫົວສ້ວມ ກັບໂບກປູນ ໂບກ ໂບ ປູນນີ້ເທພື້ນຍັງສອບໜຶ່ງນີ້ ແລ້ວຊິໄປເທຕົວນີ້ສອບໜຶ່ງ ຍັງສອງສອບປູນ. ເພາະວ່າຫັກເອົາເບິດປູນແປດສອບ. ລວມແລ້ວນີ້ ຫ້ອງນ້ຳເຈົ້ານີ້ເທົ່າແລ້ວນີ້ ປູນແດງປູນຂຽວຈັກສອບນີ້? ເພາະວ່າໄລ່ທັງໂບກທັງຫຍັງປະມານໝູ່ 12 ສອບ ຄືຊິພໍຢູ່. ຢ່າງລະຫົກບໍ່? ບໍ່ ເອົາປູນແດງປະມານສອງ. ປູນຫົກ. ໂດຍ ຖາມເຜື່ອໄວ້ ເຜື່ອມີຜູ້ໃຫຍ່ໃຈບຸນຢາກຊ່ອຍທາງພໍ່ຍາວສູ້ຊີວິດເນາະ. ຖ້າມີມາກະດີ. ໂດຍ ນີ້ຄືຖາມໄຖ່ ມາໂດຍເຫັນງອມໆຢູ່ ແວະພໍ່ຍາວກ່ອນວ່າ. ໄດ້ຂ່າວໆ ຄິດວ່າສາວແຕ໋ວໄປທຳງານຢູ່ສະຫວັນບໍ່? ກະວ່າຈັ່ງຊັ້ນແຫຼະ. ໄປນີ້ຄືບໍ່ສະເມັດສະເມຢູ່ ເຫັນໄປຄືຊິບໍ່ທັນມາ. ໄຟເພິ່ນຖືກຕັດເດ້ພໍ່ຍາວ. ເອົ້າ ໄຟຖືກຕັດ ແລ້ວ ໃຫ້ລາວ ເຂົາວ່າລາວບໍ່ທັນໄດ້ຈ່າຍໄຟ. ເອົ້າ ໃບບິນແລ້ວເດ້ຊະ. ຫຶ? ໃບບິນລາວເກັບໄວ້ຢູ່. ຕູ້ເຢັນຂາຍແລ້ວເດ້ ຕູ້ເຢັນ. ຕູ້ເຢັນຂາຍແລ້ວ? ແມ່ນ. ຂາຍໃຫ້ໃຜ? ໃຫ້ນ້ອງລາວ. ເອົ້າ ບໍ່ແມ່ນເຂົາໃຫ້ໄປໃຊ້ຊື່ບໍ່? ຢ້ານມັນຕາຍບໍ່? ໃຫ້ນ້ອງຜູ້ໃດ? ບອກໄປ. ເອົາໄດ້ ໃຜເວົ້າ? ໄດ້ຍິນເຂົາເວົ້າ. ມາເດ້ ເຈົ້າບໍ່ເຫັນເຈົ້າໄປເວົ້າເຂົາ. ລາວກໍໄດ້ຍິນເຂົາເຈົ້າເວົ້າຕໍ່ມາອີກບໍ່ ວ່າສາວແຕ໋ວຂາຍໃຫ້ນ້ອງ ຂາຍ 4 ລ້ານ. ນ້ອງຜູ້ໃດນະ? ອັນນີ້ ໂພນບໍ່ ຂອງຊານນັ້ນແຫຼະ. ໄອ້ນ້ອງລະກໍຍັງມາແບບ ໄປຢູ່ເຮືອນສາວແຕ໋ວຄືເກົ່າ ແຕ່ວ່າເພິ່ນຂາຍນ້ອງແລ້ວ. ໂອ້. 4 ລ້ານ ເຮົາ ທີ່ເຮົາຮູ້ນະ ມີແຕ່ວ່າເພິ່ນນະຕັດໄຟແລ້ວ ວ່າສາວແຕ໋ວບໍ່ຈ່າຍມາ 3 ເດືອນ ວ່າແຕ໋ວວ່າຈ່າຍຢູ່ວ່າ ຈ່າຍຢູ່ ຈ່າຍທຸກເດືອນ ຍັງເຫຼືອແຕ່ເດືອນນີ້ນະບໍ່ໄດ້ຈ່າຍ ລົງໄປເຮັດວຽກກ່ອນ ແຕ່ເພິ່ນມາເກັບບໍ່ເຫັນວ່າຕັດ. ມັນເປັນໄປໄດ້ບໍ່ ເດືອນດຽວເພິ່ນຊິຕັດໄຟພໍ່ຍາວ? ບ້ານເຮົານີ້ 3 ເດືອນໄດ໋ຕາມຫຼັກ. 3 ເດືອນພຸ້ນ. ແມ່ນ ເຮົາຍັງບໍ່ໄດ້ເຂົ້າເບິ່ງຫ້ອງການ ວ່າມື້ນີ້ແຫຼະ ຈັກວ່າຊິເຂົ້າໄປ ໃຫ້ເພິ່ນຢູ່ ເຂົ້າໄປເສຍຄ່າໄຟກັນແຫຼະ. ເຂົ້າຢູ່ໃສຫ້ອງການເພິ່ນ? ໂອ້ ຫ້ອງການໄຟຟ້າຢູ່ນີ້ແລ້ວ. ສົມມຸດວ່າຖ້າມີຕະຫຼາດແນມມາຂ້າງເຮືອນທາງ ໂອ້ ຕະຫຼາດເວດໂພດ. ແມ່ນ ຕະຫຼາດເວດໂພດ. ເອົາມາສ້າງເຮືອນບໍ່ທັນລະມື້ ຊ່ວຍຈັກໜ້ອຍ. ແລ້ວເຈົ້າຊິໄປເສຍຢູ່ພຸ້ນບໍ່? ແມ່ນ ໄປກະ ຂອງຂ້ອຍໄປ ຂໍໂທດນຳກັນ ໄປຕໍ່ໄຟຕໍ່ຫຍັງແລ້ວ ຂອງຂ້ອຍວ່າເພິ່ນເຮັດວຽກແລ້ວ ເພິ່ນຕໍ່ມາໃຫ້ ບໍ່ໄດ້ຖ້າເພິ່ນເລີຍຂ້ອຍ ກະເພິ່ນກໍພະຍາຍາມແຍ່ງນະ ເພິ່ນກໍຈະທ່ຽວມາໃຫ້ຢູ່. ນັ້ນຢູ່ ແລ່ນໃຫ້ສະດວກຢູ່. ຄືສົມມຸດວ່າພໍ່ຍາວໄປຊີ້ຫັ້ນ ອັນເຮືອນນັ້ນຊື່ນ້ອງແຕ໋ວບໍ່? ອັນໄຟນະ ພໍ່ຍາວຖາມເບິ່ງນີ້ ຄືສາວຈ້ອຍບໍ່? ເພິ່ນບໍ່ໄດ້ຈ່າຍມາຈັກເດືອນ ວ່າເພິ່ນບໍ່ໄດ້ຈ່າຍຈັກເດືອນ ສະຫຼຸບແລ້ວເພິ່ນວ່າເດືອນດຽວ. ມີໃບບິນໄວ້ທຸກບິນຢູ່ ເກັບໄວ້ຢູ່ທຸກເດືອນນະ. ມີແຕ່ເດືອນດຽວນີ້ນະເອື້ອຍ ເຮົາບໍ່ໄດ້ຈ່າຍເພິ່ນວ່າ. ອັນແຕ່ວ່າຂ້ອຍກະເບິ່ງນີ້ໜ້າຈະເປັນ 2 ເດືອນນີ້ ຄິດວ່ານະ. ຢ້ານນ້ອງລືມຕິ. ຖ້າ 2 ເດືອນນີ້ເພິ່ນກໍບໍ່ຕັດນະ ປົກກະຕິ. ມັນເປັນແຕ່ລະເມືອງ ຄືເມືອງຂ້ອຍນີ້ ສົມມຸດວ່າຂາຍ 3 ມື້ນີ້ ເຂົາວ່າມີບັນຫາ ມັນເຫດຜົນມັນກໍຢູ່ໃນຂອບເຂດຂອງບ້ານເຂົາເອງ. ບ້ານເຮົານີ້ 3 ເດືອນ. ແມ່ນໆ. 3 ເດືອນກໍເພິ່ນຕ້ອງມາບອກມາ ອັນນັ້ນອີກໄດ໋ ບໍ່ແມ່ນຊິວ່າເພິ່ນມາຕັດໂລດ. ອັນນີ້ ໂອ້ ຍັງຊິເຂົ້າໄປ. ເຈົ້າຊ່າງນີ້ຫ້ວຍ ແຕ່ວ່າເພາະວ່າບໍ່ໄດ້ເສຍຄ່າໄຟ ເພິ່ນໄປຕັດໃສ່ພໍ່ຊ່າງນີ້ ໂອ້ຍ ເອົາອີກແລ້ວຂ້ອຍ ບໍ່ໄດ້ເຮັດຫຍັງອີກລະ ບໍ່ໄດ້ກິນເຂົ້າ. ລອງເບິ່ງ ພໍ່ຊ່າງຝາກຖາມເບິ່ງ. ໂດຍໆ ແລະ ຊ່ວຍໜ້ອຍແລະ. ໂດຍ. ຜູ້ຊ່ວຍວ່ານັ້ນນະ ຫຼືເພິ່ນມາແຕ່ເພິ່ນ? ໂອ້ ມາແຕ່ເພິ່ນ ມາມື້ວານນີ້ມາຊ່ອຍວານນີ້ ມື້ນີ້ຈັກແລ້ວ ຢ້ານເພິ່ນຍັງບໍ່ທັນໄດ້ນະ. ລະບົບເຮັດນີ້ຄື ນີ້ກໍເທປະໄວ້ເລີຍເດ້ ເອົາເທອົງຕົວນີ້ເທປະໄວ້ນີ້ເນາະ ບອກໄວ້ກ່ອນ. ຊ່ວຍຈັກໜ້ອຍວ່າຊິ ໂອ້ຍ ນີ້ພໍ່ຍາວບໍ່ໄດ້ຈ່າຍຄ່າໄຟ ຕັດໄຟພໍ່ຍາວອີກ ເສຍເທົ່າໃດພໍ່ຍາວ? ສົມມຸດວ່າເຮົາໃຫ້ເພິ່ນຕໍ່ໃໝ່ອີກນີ້ ໂອ້ ຫຼາຍນະ ຈັກແສນ? ເຮັດງານກັນພໍດີຢູ່ໄທເລີຍ ມັນຈັກແສນ? ສົມມຸດວ່າເພິ່ນຕັດແລ້ວໄປຕໍ່ໃໝ່ນີ້ ເຈົ້າ ມັນກໍໄດ້ 3-4 ແສນໄດ້ບໍ່? ຍັງບໍ່ໄດ້ຊ້ຳ ຍັງບໍ່ໄດ້ເນາະ ຍັງບໍ່ໄດ້ເລີຍເນາະ. ມີແຕ່ເຂົ້າໄປຫ້ອງການພຸ້ນລະ. ໂດຍ. ເອົາ ລໍຖ້າເບິ່ງຊັ້ນພີ່ນ້ອງເອີຍເນາະ. ແຕ່ຝາກພໍ່ຍ່າຖາມເບິ່ງເຮືອນນ້ອງແຕວ ຫຼືວ່າສາວຈ້ອຍ ເມື່ອຍແລ້ວວ່າສາວສຸກ ເມື່ອຍແລ້ວ. ຢອກຜົວນັ້ນຈັກໜ້ອຍເດ້ຕິ. ຄ່ອຍເປັນຄ່ອຍໄປ. ອັນນີ້ຫັ້ນ ຄັນເທົ່າໃດພໍ່ຍາວນີ້? ຫຼັງເທົ່າໃດນີ້? ອັນເຂົາຈ້າງເຂົາຈົກນີ້ນະ ຈົກຕະກຸມນີ້ຂຶ້ນໄປ. ໂອ້. ໃຫ້ເພິ່ນ 200,000 ກັບອັນໄມ້ຕໍ່ໄມ້ນີ້ ໄມ້ອອກມາກອງໄວ້ເດ້. 200,000. ເອົ້າ ຄືຖືກແທ້ ຈົກກຸມນີ້. ທາງບ້ານເຮົາເອົາຢູ່ບໍ່? ລ້ານໜຶ່ງຍັງບໍ່ໄດ້ຢູ່ເດ້ນີ້. ເຂົາເອົາ ເຂົາບໍ່ເອົາເດ້ 200,000 ນີ້. ເຂົາບໍ່ເອົາ 200,000 ບ້ານເຮົານີ້. ຂໍກໍບໍ່ໄດ້ເດ້ ເພາະວ່າ 200,000 ຢູ່ບ້ານເຮົາເນາະ. ຈົກໆ ນີ້ມັນກໍຈັກບາດນີ້ 2-3 ບາດເທົ່ານັ້ນແຫຼະ. ໂອ້ ເພິ່ນມາເຮັດຢູ່ນີ້. ອໍ ໂດຍ. ຈົກຢູ່ນີ້ເພິ່ນກໍມາຈົກໃຫ້ ທຳມະດາກໍມັນກໍມີການຊ່ວຍເຫຼືອຄືກັນ. ຢູ່ຕ່າງຊອຍ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ ບໍ່ໄດ້ແລ້ວຊ່ຳນີ້. ມັນຈົ່ງຮູໄວ້ເນາະ ມາຊອດຫາກັນ ຈົ່ງປ່ອງ. ແລ້ວກໍມັນຊິຊອດຫາກັນ. ບັດນີ້ເຈາະເອົາທໍ່ລົງຫັ້ນບັດນີ້. ໄປແລ້ວ ໄປລາດແລ້ວ. ສາວສຸກເຈົ້າ. ໂອ້ຍ ຊວນກັນນີ້ ເຈົ້າໄປຢູ່ທາງເໜືອຕົວະ. ຢ່າມັນເນາະ. ຕອນນີ້ລະເຂົາເບິ່ງເພິ່ນ. ໂອ້ຍ ເຂົາວ່າຄັນໄດ້ລູກມາໃຫ້ເພິ່ນອີ່ຫຼີ ເພິ່ນຊິຮູ້ວ່າບໍ່ໄດ້ເຮັດຫຍັງເລີຍ ຢອກເມຍກັບຢອກລູກ. ບໍ່ໄດ້ຢູ່ບໍ່ໄດ້ກິນຫຍັງ. ຕາຖະໜັດທາງນັ້ນ. ແຍ່ແລ້ວ. ແມ່ນ. ເນາະ. ງ່າຍດີເລີຍເນາະ. ແມ່ນ ງ່າຍດີ. ແຕ່ຖ້າວ່າບໍ່ມີງົບອັນໃດເຮັດເຮືອນໃຜຕໍ່ ແລ້ວກະຫຼັງຈາກທີ່ເຮັດຫ້ອງນ້ຳເນາະ ຫ້ອງນ້ຳນີ້ກໍຍັງຂາດໂຖສ້ວມກັບປູນ ຍັງບໍ່ມີແລ້ວ ແຕ່ວ່າຊິກໍ່ໄວ້ກ່ອນ ມີບໍ່ມີກໍຊິກໍ່ໄວ້. ຕໍ່ຈາກຫ້ອງນ້ຳ ມີຫ້ອງນ້ຳແລ້ວ ແລ້ວກໍລາວຊິມາຂຶ້ນໂຄງນັ້ນໄມ້ໄວ້ ຂຶ້ນໂຄງໄມ້ໄວ້ ແລ້ວກໍຊິຢຸດ ຕ້ອງໄດ້ຢຸດກ່ອນ ເພາະວ່າບໍ່ມີແນວມຸງເນາະ ບໍ່ມີສັງກະສີ ດູວິຊິງຫັ້ນແຫຼະ ຍັງຂາດຕອນນີ້. ຊິຢຸດໄປຫາເຮັດວຽກເຮັດງານ ແລ້ວຊື້ຈຸກແນວມຸງ ແລ້ວຈັ່ງມາມຸງໃສ່. ໂອ້ຍ ຄ່ອຍເປັນຄ່ອຍໄປລາວວ່າ. ຖ້າມີຜູ້ໃຫຍ່ໃຈບຸນໃຈສິນຢາກຊ່ອຍທັງພໍ່ຍາວທັງສາວສຸກເຂົ້າມາ ກະຊິຕິດຕໍ່ຫາທາງພໍ່ຍາວເອງ ຫຼືວ່າທາງເຮົາກະໄດ້ເດີ. ຖ້າມີຜູ້ໃຫຍ່ໃຈບຸນໃຈສິນຢາກຊ່ອຍລາວເນາະ ໃນຄອບຄົວຂອງລາວແຫຼະ ສູ້ຊີວິດສອງຜົວເມຍ ຄ່ອຍເປັນຄ່ອຍໄປເລື້ອຍໆ. ເບິ່ງໄດ໋ ເມຍຕຳຂີ້ເດີ ເພິ່ນລະມາ. ໄຫຼລຸກແລ້ວ ພໍ່ຍາວຢ້ານນະ. ເອົາເລີຍ. ນີ້ ໜຶ່ງ ສອງ ເລີຍ ເລີຍ. ບອກໃຫ້ແປ້ນ ແປ້ນແຜ່ນດຽວແລ້ວພໍ່ຍາວໃຫ້ລາວ. ນີ້ ວ່າເອົາລອນເປັນໃຫຍ່ທາງໜ້າມັນຍາກນ້ອຍນະ. ຫາແປ້ນນະ ໃນນີ້ມັນຍາກ. ຕະປູບາດນີ້ ຕະປູພໍ່ຍາວ. ສາວສຸກແລ່ນໄປຢຽບຕະປູເພິ່ນອີກແລ້ວ ຊິຮ້າຍພໍ່ຍາວ. ເນາະ ສຳລັບຄລິບນີ້ກໍມາຢ້ຽມມາຢາມ ແວະຫາທາງພໍ່ຍາວ ປະມານທາງນີ້ກໍຈະຊິແວະຫາລຳໃໝ່ ພີ່ນ້ອງເອີຍ ຂຶ້ນທາງເທິງກ່ອນພໍ່ຍາວເອີຍເນາະ. ໄປ ສຳລັບຄລິບນີ້ໄປແລ້ວເດີ. ໂດຍ ສະບາຍດີເດີ ທັງພໍ່ຍາວເດີ ທັງສາວສຸກເນາະ. ໂດຍ ເອົາ ຂອບຄຸນພໍ່ແມ່ພີ່ນ້ອງປ້າລຸງ FC ທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.